ສະບາຍດີ, ໃນວິດີໂອນີ້ຈະມາແນະນຳວິທີການເພີ່ມສິນຄ້າເນາະ ແລ້ວເຮົາໃຫ້ມັນຈັດລຽງຕາມເຮົາຕ້ອງການ. ເຊັ່ນໃນເຄສນີ້ເນາະ ເວລາເຮົາກົດລາຍການລົງໄປ ສັງເກດວ່າລາຍການທີ່ເຮົາເພີ່ມເຂົ້າລ່າສຸດເນາະ ມັນຈະຢູ່ດ້ານເທິງເນາະ. ເຄສນີ້ມັນກໍຈະເຮັດໃຫ້ເບິ່ງງ່າຍເນາະ ວ່າຕົວໃດເພີ່ມເຂົ້າລ່າສຸດ. ສົມມຸດວ່າລາຍການມັນຍາວໆເນາະ ແບບນີ້ ຕົວໃດເຮົາເພີ່ມເຂົ້າລ່າສຸດຈະຢູ່ດ້ານເທິງ. ແຕ່ວ່າເຮົາຈະມີອີກແບບໜຶ່ງ ກໍຄືເພີ່ມເຂົ້າລ່າສຸດໃຫ້ມັນລົງມາລຸ່ມເນາະ. ອັນນີ້ແລ້ວແຕ່ຮ້ານຕ້ອງການໃຊ້ແບບໃດ ສາມາດເຮັດໄດ້. ຕົວນີ້ເຮົາເຄລຍອອກກ່ອນກໍໄດ້ເນາະ. ມາທີ່ຕັ້ງຄ່າການໃຊ້ງານເນາະ ບ່ອນນີ້ ຕົວນີ້ໃຫ້ເລືອກການຈັດລຽງນີ້. ຕົວນີ້ມັນຈະເລືອກໂຕເພີ່ມລົງຫຼັງສຸດຢູ່ເທິງເນາະ. ເຮົາກໍມາເລືອກຕົວນີ້ ເພີ່ມລົງຫຼັງສຸດຢູ່ລຸ່ມນີ້ເນາະ. ຫຼັງຈາກນັ້ນເຮົາກົດບັນທຶກ. ຫຼັງຈາກນັ້ນເຮົາກັບມາໜ້າຂາຍເນາະ, ເຮົາກົດໃສ່ລາຍການໃດ ລາຍການຕົວນັ້ນຈະຖືກເພີ່ມລົງລຸ່ມແບບນີ້ເນາະ. ເລືອກເອົາຕາມຄວາມສະດວກວ່າເຮົາມັກແບບໃດ. ຂຶ້ນນຳບາງຮ້ານເນາະ, ບາງຮ້ານອາດຈະມັກໂຕລ່າສຸດຢູ່ເທິງກໍໄດ້, ບາງຮ້ານອາດຈະເອົາລົງລຸ່ມເນາະ, ຂຶ້ນນຳຄວາມສະດວກຂອງແຕ່ລະຮ້ານ. ວິທີການໃຊ້ງານກໍມີປະມານນີ້ເນາະ. ທ່ານໃດຕິດບັນຫາຕົວໃດກໍສົ່ງຫາພວກເຮົາຕື່ມ.